ສະບາຍດີ, ພົບກັນອີກແລ້ວໃນມື້ນີ້ກັບການຣີວິວສິນຄ້າຈາກທາງຮ້ານໂອລາເຮົາ. ເຊິ່ງໃນມື້ນີ້ທາງເຮົາກໍມີສິນຄ້າໃໝ່ມານຳສະເໜີແບບສົດໆຮ້ອນໆເລີຍ, ມາຣີວິວໃຫ້ທຸກຄົນໄດ້ເບິ່ງກັນ. ນັ້ນກໍຄືເຈົ້າລຳໂພງບລູທູດ T6 ເນາະ ຂອງຄ້າຍທອນສະມາດນັ້ນເອງ. ສວຍງາມທີ່ສຸດເລີຍ. ທາງດ້ານນອກເນາະ ຂອງຕົວເຄື່ອງຈະເປັນຕາໜ່າງເຮັດຈາກຜ້າໃຍສັງເຄາະ. ຮູບຊົງກະບອກເບິ່ງອີກຢ່າງເນາະ ກໍຄ້າຍໆຄືກັນກັບຂວດນ້ຳ. ຂະໜາດນ້ອຍ, ກະທັດຮັດ, ນ້ຳໜັກເບົາ, ເໝາະເລີຍສຳລັບການພົກພາ. ສຳລັບເຈົ້າ T6 ເນາະ, ລຸ້ນນີ້ສາມາດກະຈາຍສຽງໄດ້ແບບ 360 ອົງສາ, ໃຫ້ພະລັງສຽງໄດ້ສູງສຸດເຖິງ 25 ວັດ. ແບັດເຕີຣີເນາະ ຈະຢູ່ທີ່ 5,200 ແອມ, ສາມາດໃຊ້ງານຕໍ່ເນື່ອງໄດ້ 10 ຫາ 15 ຊົ່ວໂມງ. ໃນສ່ວນຂອງທາງດ້ານນີ້ເນາະ ຈະແມ່ນພອດ AUX 3.5 ເພື່ອເຊື່ອມຕໍ່ ແລະ ພອດໄມໂຄຣ USB ສຳລັບສາກ. ການໃຊ້ງານເນາະ ງ່າຍໆ, ພຽງແຕ່ກົດປຸ່ມເປີດເຄື່ອງເນາະ ຄ້າງໄວ້ປະມານ 3 ວິ. ສັງເກດທີ່ໄຟສີຟ້າກະພິບ, ຫຼັງຈາກນັ້ນເນາະ ກໍເຂົ້າໄປທີ່ບລູທູດເພື່ອເຊື່ອມຕໍ່. ພິເສດໄປກວ່ານັ້ນເນາະ ສຳລັບລຸ້ນ T6 ທີ່ແຕກຕ່າງຈາກລຳໂພງລຸ້ນອື່ນໆ ກໍຄື ປຸ່ມເພີ່ມສຽງເນາະ ຜ່ອນສຽງເນາະ ຈະບໍ່ໄດ້ກົດແບບນີ້ແລ້ວ, ຈະເປັນແບບໝູນເນາະ, ເຮົາສາມາດໝູນປັບລະດັບສຽງໄດ້ທີ່ຈຸດນີ້ເລີຍ. ສັງເກດໄດ້ເລີຍ ຖ້າມີໄຟສີແດງກະພິບ ແປວ່າເຮົາເປີດຈຳແລ້ວ. Do you slide on all your nights like this? Do you try on all your nights like this? Put some spotlight on the sky. Whatever comes, comes too clear. At the moment, I'm so caught up in this. Yeah, we're just young, dumb, and broke, but we still got love to give while we're young, dumb, young, young, dumb, and broke. Young, dumb, young, young, dumb, and broke. ສຳລັບເນາະ ຄວາມຮູ້ສຶກແລກເນາະ ທີ່ວ່າໄດ້ຟັງລຳໂພງຂະໜາດນ້ອຍເທົ່ານີ້ ແຕ່ສຽງດີໆ ສຽງທຸ້ມແບບຈັດເຕັມ, ຮັບຮອງເລີຍວ່າຜູ້ໃດທີ່ຊື້ໄປເນາະ ບໍ່ຜິດຫວັງແນ່ນອນ. ມີສອງສີເນາະໃຫ້ເລືອກດ້ວຍກັນ, ສີແດງ ແລະ ສີດຳ. ສຳລັບມື້ນີ້ຕ້ອງຂອບໃຈເນາະ ທຸກໆການຕິດຕາມ. ພົບກັນໃໝ່ໃນວິດີໂອຕໍ່ໄປ. ບາຍບາຍ.